ທັງລ້ຽງໝູ ທັງລ້ຽງເປັດ ລ້ຽງໄກ່ບໍ່ອີ່ຫຼ້າ? ໂດຍ. ວ່າຂ້ອຍຄືເຮັດສີເຫຼື້ອມໆຕາແທ້ບາດນີ້. ໂອ້ ໄດ້ນ້ຳກອກໃໝ່ ເຈາະໄດ້ຈັກມື້ແລ້ວນ້ຳນີ້ລະ? ໄດ້ຫຼາຍມື້ເຕີບແລ້ວ. ດີໃຈບໍ່ ມີນ້ຳບໍ່ຈັກ ມັນຍັງມາບໍ່ຄົບບໍ່? ໂດຍ. ໄດ້ຫຍັງແດ່ແລ້ວຕອນນີ້? ເຮົາກໍໄດ້ແຕ່ໄມ້ເສັ້ນມັນ. ໄມ້ເສັ້ນມັນ. ໂດຍ. ກັບຫຍັງແດ່? ເສົາຍັງບໍ່ຕັດ. ໂອ້ ແຕ່ວ່າໄດ້ແລ້ວ. ໂດຍ. ຄັບ ທັກທາຍສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພໍ້ໆກັນຄືເກົ່າຄືເດີມ ກັບຊ່ອງຢູທູບສາວບຸນມາບ້ານເຮົາເນາະ. ພໍ້ກັນມື້ນີ້ພີ່ນ້ອງ ມາຫາອີກຄອບຄົວໜຶ່ງພີ່ນ້ອງເອີຍ ທີ່ຈັກຊິແມ່ນທີ່ເຮືອນ ຈັກຊິແມ່ນຖຽງນາ. ສາວບຸນກໍບໍ່ເຄີຍມາຈັກເທື່ອພີ່ນ້ອງ ມາກັບບ່າວແອນມື້ນີ້ ມາກັບບ່າວແອນເນາະ ກໍເລີຍຊິເຂົ້າໄປຖາມຂ່າວຖາມຄາວກ່ອນພີ່ນ້ອງ ວ່າບ່ອນເພິ່ນຢູ່ນີ້ມັນແມ່ນຫຍັງ ມັນແມ່ນເຮືອນແມ່ນຊານຫຼືອີ່ຫຍັງພີ່ນ້ອງ. ກິນເຂົ້າທ່ຽງ. ມາເດີ ມາເດີ. ມື້ນີ້ກໍໄດ້ມາຮອດມາເຖິງແລ້ວພີ່ນ້ອງເອີຍເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມ ແລ້ວກໍໃຫ້ກຳລັງໃຈແດ່ພີ່ນ້ອງເອີຍ. ແຕ່ກ່ອນອື່ນເນາະ ສາວບຸນກໍຕ້ອງຂອບຄຸນ FC ທຸກຄົນທີ່ເຂົ້າເບິ່ງເຂົ້າຊົມ ຄອຍຕິດຕາມ ແລ້ວກໍໃຫ້ກຳລັງໃຈມາໂດຍຕະຫຼອດເດີເນາະ. ຂອບຄຸນ ຂອບຄຸນຫຼາຍໆພີ່ນ້ອງ. ເຂົ້າມາໃຫ້ກຳລັງໃຈກັນແດ່ພີ່ນ້ອງ ມາທາງໄກແດ່ພີ່ນ້ອງ ປ່ຽນທາງເນາະ. ມື້ນີ້ກໍບໍ່ໄດ້ໄປກັບທາງຊ່າງ ໃຫ້ເພິ່ນໄປແຕ່ເພິ່ນ ມື້ນີ້ກໍເລີຍຢາກມາທາງນີ້ແດ່ພີ່ນ້ອງເອີຍ. ປ້າ ພີ່ນ້ອງ ມັນແມ່ນຫຍັງອັນນີ້? ໄດ້ອີກກ່ອນ. ໂອ້ ໂອ້ ຄັ້ງແລກເດີພີ່ນ້ອງເດີ ທີ່ສາວບຸນໄດ້ເຂົ້າມານີ້. ດີໃຈບໍ່? ເຮືອນບໍ່ ຫຼືຖຽງນາອັນນີ້ ຫຼືວ່າອີ່ຫຍັງລາວອັນນີ້ພີ່ນ້ອງ? ພຸ້ນນະ ປ້າດ ດີໃຈຫຼາຍ. ໂອ້ຍ ແມ່ນອີ່ຫຍັງບາດນີ້? ປ້າດ ແມ່ນຫຍັງອັນນີ້? ນ້ຳ ນ້ຳສ້າງ. ເອົ້າ ເອົ້າ ມາພໍ້ທາງນີ້ບາດນີ້. ເອົາ ສະບາຍດີອີ່ຫຼ້າ. ໂດຍ ສະບາຍດີ ທາງບ່າວແອນ. ສະບາຍດີຄືກັນ ບ່າວແອນ. ໂດຍ. ເຮືອນເພິ່ນບໍ່ ຫຼືແມ່ນຫຍັງອັນນີ້? ໂຕນີ້ກະ ຄັນຊິເວົ້າວ່າເຮືອນກະຄືວ່າເຮືອນນະ ເພິ່ນຢູ່ໃນນີ້ຕະຫຼອດ ແຕ່ວ່າເພິ່ນກະມີເຮືອນອີກບ່ອນໜຶ່ງ. ໂອ້ ໂອ້ ເພິ່ນໄດ້ນ້ຳໃໝ່ບໍ່ນີ້ນະ? ນ້ຳໃໝ່ເດ້ນີ້. ເອົາ ໃສບາດນີ້? ໂອ້ຍ ນ້ຳເບິດແລ້ວນີ້ຮະ. ເດ້. ໂອ້ ມັນເບິດເນາະ ແຮງດີໃສ່ເລີຍໄດ໋. ເຈາະມື້ໃດນີ້? ເຈາະໄດ້ຫຼາຍມື້ແລ້ວ. ເອື້ອຍກັບນ້ອງບໍ່ນີ້? ໂດຍ. ໃສ່ແລ້ວບໍ່? ໃສ່ແລ້ວ. ນ້ອງເພິ່ນລອງຫຍ້ອງນ້ຳເບິ່ງ. ເພິ່ນເຮັດໂຕກວບລົງໃຫ້ເນາະ. ໂອ້ ໂຕທີ່ວ່າເປັນເງາະຫັ້ນບໍ່? ແມ່ນ ຂໍເງາະເອົາມັນນະ. ໂອ້ ຮົ້ວເພິ່ນເຮັດແລ້ວຮຽບຮ້ອຍເນາະ. ໂອ້ ປະຕູ ມີປະຕູອີກ. ປະຕູອີກ. ຖືນະ ເພິ່ນນະ ຄັກອີ່ຫຼີ. ອອກບໍ່ໄດ້ບາດນີ້. ເດີ ອອກທາງໃດບາດນີ້? ຄັກອີ່ຫຼີ. ແລ້ວຍ່າງມາເບິ່ງກັນ. ແປນເບິດແລ້ວ. ປາດເຕີ ພີ້ ຊິລົງກໍໄດ້ນີ້. ໂອ້ ລ້ຽງໝູອີກ. ໂອ້ ໂທ້ ພໍພຽງຢູ່ແບບພຽງພໍ. ໂອ້ ໂອ້ ບໍ່ຄັກມາແນ່ແທ້ອັນນີ້. ຄັກບໍ່? ຄັກອີ່ຫຼີ ບໍ່ເຄີຍເຫັນຈັກເທື່ອແບບນີ້. ໂອ້ ຄັກໆໆໆ ອັນນີ້ ສຸດຍອດເລີຍ ບ່າວແອນເອີຍ. ນອນກາງຄືນແທ້ຊິໜາວເນາະ. ເອົາ ໜາວຢູ່ບໍ່ນອນກາງຄືນ? ຜູ້ນີ້ເປັນແມ່ບໍ່ເຈົ້ານະ? ໂດຍ ສະບາຍດີ. ໂດຍ ເປັນແມ່ບໍ່ເຈົ້ານະ? ໂດຍ. ໂອ້ ເປັນແມ່. ເປັນແມ່ ແມ່ນີ້ ແມ່ຂອງນ້ອງເພິ່ນນີ້. ໂດຍ. ມີລູກຈັກຄົນເຈົ້າ? ສອງ. ມີແຕ່ສອງ. ສອງ. ໂດຍ. ມີສອງຄົນເທົ່ານີ້? ໂດຍ. ໂອ້ ອາຍຸຈັກປີເຈົ້າ? ຂ້ອຍບໍ່ຈັກ. ໂອ້ ບໍ່ຈື່ອາຍຸ. ບໍ່ຈື່ອາຍຸ ຂອງຖາມແມ່ກໍບໍ່ຈັກ. ລາວບໍ່ຈື່ອາຍຸ. ແມ່ຜູ້ເກີດກໍ ແມ່ຜູ້ເກີດກໍຕາຍມາແລ້ວໄດ໋. ຍັງອັນຕາເອີຍລູກນ້ອງ. ໂອ້ ອັນນີ້ກໍມາຢູ່ນຳລູກ ເຮືອນພະເຈົ້າກໍມີຫາ ມາຢູ່ນຳລູກນຳຜົວ ມັນບໍ່ກຸ້ມຢູ່ກຸ້ມກິນລູກເອີຍ. ອັນນີ້ຖຽງນາຫຼືແມ່ນຫຍັງ? ຖຽງນາກັບເຮືອນກະ ມັນກໍ່ມັນນະ ມັນເປັນແຕ່ 2-3 ປີນີ້ແລ້ວນີ້ນະ. ເຮືອນກໍຢູ່ບ້ານດົງນາງາມ ເມືອງໃໝ່ຈະພອນພຸ້ນໃດ໋. ມາພັກເຊົາຢູ່ຊີ້ນະ. ເຮືອນແທ້ນັ້ນຢູ່ບ້ານດົງນາງາມ. ໂດຍ. ກະຫຼັງໃຫຍ່ຢູ່ບໍ່ເຮືອນ? ເຮືອນນະສອງຫ້ອງອະ. ໄດ້ແຕ່ມຸ້ງຫັ້ນແຫຼະລູກເອີຍ ກະຝາແຜ່ນກະຄືນີ້ແຫຼະ. ໂອ້ ມີແຕ່ຫຼັງມຸ້ງ. ໂດຍ ແຕ່ວ່າຝານະເປັນກະຈາດຊີ້. ກະແລ້ວກະກັບຫ້ອງມັນ ຫ້ອງອັນນັ້ນກະ ຫ້ອງນອນກະແປນຍັງຫ້ອງໜຶ່ງ. ເຕັມຫ້ອງໜຶ່ງ. ໂອ້ ຍັງບໍ່ທັນແລ້ວ. ໂດຍ. ໃສສະຜົວເຈົ້າໄປໃສ? ໄປປາດໄມ້ ເພິ່ນເຮີໄປປາດໄມ້ໄດ້ 2-3 ມື້ ເອົາມາແລ້ວກໍໄດ້ 13 ເຊັນແລ້ວ. ໂອ້ ຊິມາເຮັດໃໝ່ບໍ່? ໂດຍ ເພິ່ນຊິມາເຮັດໃຫ້ໃໝ່ວ່າ. ໂອ້ ເຮັດໂຕນີ້ແລ້ວກໍມື້ກໍທຳເຮືອນ ເພິ່ນວ່າ. ໃຜຊິມາເຮັດໃຫ້? ຈຸເຂົາໄອ້ແກ້ວເດ້. ໂອ້ ແລ້ວກໍເພິ່ນໄປປາດ ເຮົາຍັງບໍ່ໄດ້ເອົາມາ ໝົດມື້ແລງວ່າຊິແກ່ມາ ຍັງເສົາມັນກັບໄມ້ເຊັນມັນຍັງ. ໂອ້ ເພິ່ນຊິມາເຮັດຫຼັງນີ້ໃຫ້. ໂດຍ. ແລ້ວຊິເມືອແປງເຮືອນໃຫ້ອີກ. ໂດຍ. ໂອ້ ເພິ່ນເມືອເຫັນແລ້ວບໍ່ເຮືອນ? ເພິ່ນຍັງບໍ່ທັນເຫັນ ເພິ່ນວ່າລະຊິອັນໂຕນີ້ກ່ອນວ່າ ຈັ່ງເມືອເອົາເບິ່ງວ່າ. ເມືອແຖມໃຫ້ລະວ່າ ເມືອແຖມໃຫ້ນ້ອງວ່າ ເມືອຕື່ມໃຫ້. ໂດຍ. ໂອ້ ມີລູກສອງຄົນ. ຕົວສອງນີ້ແຫຼະ. ສອງອີນ້ອງນີ້ແຫຼະ. ມາຢູ່ກັບພຸ້ນກັບໄມ້ນາກໍບໍ່ຫຼາຍແລ້ວ ໄດ້ແຕ່ 10 ຊອບ ບໍ່ໄດ້. ນາໃຜ? ນາເຈົ້າເອງບໍ່ໂຕນີ້ນະ? ບໍ່ ນາລູກ ນາຜົວ. ນາຜົວ. ໂດຍ ຄັບ ເພິ່ນປັນເຮົາກໍຢູ່ພຸ້ນນະ ຢູ່ໂນນໂຄກພຸ້ນແຫຼະແມ່. ແລ້ວເພິ່ນແບ່ງເຮົາເຮັດ ເວົ້າຊີ້ນະ ແມ່ກໍຍັງ ເຂົາຍັງບໍ່ໄດ້ຄິດໄດ້ແຕ່ງ ເວົ້າຊີ້. ອ້າວ ອາມາແຕ່ຊື້ ເພິ່ນປັນເຮັດແລ້ວມາເຮັດ ແລ້ວມາຢູ່ນຳນີ້ແລ້ວ ທ່ຽວໄປທ່ຽວເມືອທ່ຽວມາຫັ້ນແຫຼະ. ເຈົ້າຜົວໃໝ່ບໍ່ ຫຼືວ່າແນວໃດ? ຂ້ອຍບໍ່ເຂົ້າໃຈເດ້. ເອົາ ກໍຜົວອັນເກົ່ານີ້ແຫຼະ ຫາບ້ານອັນແມ່ນຢູ່ພຸ້ນແຫຼະ ມັນມາເຮັດພີ້. ນາທາງແມ່ພຸ້ນນະ ມັນບໍ່ຫຼາຍ ນາ 4 ໄຮ່. ຜົວດຽວເມຍດຽວນີ້ບໍ່? ໂດຍ. ໂອ້ ນີ້ຢູ່ນຳລູກນຳຜົວນີ້ແລ້ວ ບໍ່ຢູ່ນຳຜົວຢູ່ນຳໃຜເນາະ. ຢູ່ນີ້ແຫຼະ ແລ້ວທ່ຽວຢູ່ບ້ານພັດມັນຄັບແຄບເດ້ ແມ່ກະມັນບໍ່ມີບ່ອນລ້ຽງເປັດລ້ຽງໄກ່. ເວົ້າຊີ້ນະ ເພິ່ນລະໂສດມາຢູ່ພີ້ ໄປຊວນມາຢູ່ນາ ມາຢູ່ນາໄຮ່ນຳນາເດ້ ມັນແຄມທາງວ່າ. ມາຢູ່ນີ້ 3 ປີແລ້ວ ທີ່ກໍບໍ່ມີຂອງ ບໍ່ມີເງິນມີຄຳເນາະ. ຢູ່ໄປເສຍຫາກະ ເຂົ້າກິນກະໝົດ ແລ້ວກະເພິ່ນກະຫາ ແລ້ວຜົວນັ້ນແຫຼະໄປເຮັດງານຄອກແຄກນີ້ແລ້ວກໍໄປຢູ່. ໂດຍ ລູກສາວສອງຄົນ. ໂດຍ. ມີສອງຄົນເທົ່ານີ້ ສອງຄົນນີ້ແຫຼະ ລູກສາວນະ. ອາຍຸຈັກປີລູກສາວ? ໂຕໜຶ່ງນະ 11 ໂຕໜຶ່ງນະ 10. ໂຕໂຮງຮຽນກໍບໍ່ໄດ້ເຮົາແລ້ວ ລວຍຂອງຢ່າເຮົາແລ້ວ ເຂົາກໍແມ່ບໍ່ມີ ກໍເລີຍບໍ່ໄດ້ ເຂົ້າ ຂີ່ກໍບໍ່ມີ. ໂດຍ ເອົາ ຊັ້ນດຽວຊິຍ່າງໄປຫາທາງນ້ອງເພິ່ນກ່ອນເດີ ຄາວໜຶ່ງເດີ. ອັນນີ້ມາຖາມທາງແມ່ເພິ່ນ ພີ່ນ້ອງເອີຍເນາະ. ພີ່ນ້ອງ ທີນີ້ມາລົມກັບແມ່ເພິ່ນ. ສະບາຍດີອີກເທື່ອໜຶ່ງລະ. ສະບາຍດີ. ເອົາ ແນະນຳໂຕແດ່ ຊື່ຈັ່ງໃດ? ຊື່ອຶ່ງ. ຊື່ຕັນ. ຊື່ອຶ່ງກັບຕັນ. ໂດຍ. ໂອ້ ອາຍຸຈັກປີເຈົ້າ? 10. ອີຫຼ້າເດ້? 11. ບໍ່ໄດ້ເຂົ້າໂຮງຮຽນບໍ່ລູກ? ເຂົ້າ. ອອກແລ້ວ. ອອກແລ້ວ. ໂດຍ. ອ້າວ ຄືອອກ? ບໍ່ມີເງິນ. ໂອ້ ລະວ່າເຂົ້າຫ້ອງເຊົາຝົນຊື່ໆບໍ່? ໂດຍ. ຮອດຫ້ອງໃດ? ຫ້ອງ ປ.5. ອ່ານໄດ້ຢູ່ບໍ່? ບໍ່ໄດ້. ເອົ້າເຮີ້ຍ ເຈົ້າເດ້ລູກ? ມ.1. ອ່ານໄດ້ບໍ່? ບໍ່. ເອົ້າ ບໍ່ໄດ້. ຊ່າງວ່າແທ້ ບັດນີ້ບ່າວແອນມາສອນເດີ ແມ່ນຊະບໍ່? ໂດຍ. ໂອ້ ເອົາ ໃສ່ຂະໜົມນີ້ ເອົາອີ່ຫຼ້າ. ຂອບໃຈ. ໂດຍ ນ້ອງອຶ່ງ ນ້ອງຕັນ. ໂດຍ. ໃຜນອນຢູ່ບ່ອນນີ້? ພໍ່ກັບແມ່. ຈຸເຈົ້າເດ້ຊະ? ນອນເທິງ. ໂອ້ ເປັນທີ່ໄດ້ຄືນອນຄົນລະໝ່ອງ. ໂດຍ. ຢ້ານມັນຫັກ. ພໍ່ກັບແມ່ພາກັນນອນຢູ່ລຸ່ມ ສ່ວນລູກນອນທາງເທິງ. ປາດເຕີ ພີ່ນ້ອງເອີຍ ບໍ່ເຄີຍມາຈັກເທື່ອເດ້ອັນນີ້ ບໍ່ເຄີຍມາອີ່ຫຼີ. ມັນເຈົ້າກໍຈື່ແລ້ວບໍ່ ບ່າວແອນນະ? ຈື່ຢູ່. ແລ້ວມາຈັກເທື່ອແລ້ວ? ສາມເທື່ອນີ້ແຫຼະ. ໂອ້ ບ່າວແອນວ່າຊັ້ນ ມາສາມເທື່ອນີ້ລາວວ່າ. ມ່ວນຢູ່ບໍ່ ນອນຢູ່ນີ້ກໍໄດ້? ມ່ວນ. ມ່ວນ ມ່ວນແນວໃດ ຄືມີແຕ່ອັນຖຽງຜູ້ດຽວຢູ່ນີ້? ຫຶ? ມ່ວນໄປໄດ້ ກາງຄືນມາພາກັນຟ້ອນບໍ່? ບໍ່ ບໍ່ໄດ້ຟ້ອນ ບໍ່ໄດ້ຟ້ອນ. ຖຽງນາເພິ່ນພີ່ນ້ອງ ຖຽງນາກໍແມ່ນ ເຮືອນນະຢູ່ໃນບ້ານພຸ້ນ ເພິ່ນວ່າ ແມ່ເພິ່ນວ່າ ທັງລ້ຽງໝູ ທັງລ້ຽງເປັດ ລ້ຽງໄກ່ບໍ່ອີ່ຫຼ້າ? ໂດຍ. ວ່າຂ້ອຍຄືເຮັດສີເຫຼື້ອມໆຕາແທ້ບາດນີ້. ໂອ້ ໄດ້ນ້ຳກອກໃໝ່ ເຈາະໄດ້ຈັກມື້ແລ້ວນ້ຳນີ້ລະ? ໄດ້ຫຼາຍມື້ເຕີບແລ້ວ. ດີໃຈບໍ່ມີນ້ຳໃຊ້ບາດນີ້? ດີໃຈ ດີໃຈ. ບາດນີ້ເພິ່ນຊິມີຫຍັງມາໃຫ້ເຮັດໃຫ້ຕໍ່ອີກບາດນີ້? ເພິ່ນຊິເຮັດຖຽງ ເຮັດຖຽງ. ໂດຍ. ໃຜຊິມາເຮັດໃຫ້? ບ່າວໄລ ບ່າວໄລ. ໂດຍ. ໂອ້ ທາງບ່າວແກ້ວ. ໂອ້ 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 ເພິ່ນຊິມາເຮັດໃຫ້. ໂອ້ ເຮັດຫຼັງໃຫຍ່ບໍ່? ຫົກເສົາ ຫົກເສົາ. ເຮັດຖຽງໃໝ່ວ່າຊັ້ນເນາະ. ມື້ໃດເພິ່ນຊິປຸກຂຶ້ນ? ບໍ່ຈັກ ຍັງບໍ່ຈັກ ມັນຍັງມາບໍ່ຄົບບໍ່? ໂດຍ. ໄດ້ຫຍັງແດ່ແລ້ວຕອນນີ້? ເຮົາກໍໄດ້ແຕ່ໄມ້ເສັ້ນມັນ ໄມ້ເສັ້ນມັນ. ໂດຍ. ກັບຫຍັງແດ່? ເສົາຍັງບໍ່ຕັດ. ໂອ້ ແຕ່ວ່າໄດ້ແລ້ວ. ໂດຍ. ກັບຫຍັງອີກທີ່ໄດ້? ໂດຍ ເພິ່ນວ່າຊື້ໄມ້ຍໍຂຶ້ນແລ້ວຈັ່ງຊິຊື້ສັງກະສີ ຄັນມັນຊິພໍ ເພິ່ນວ່າ. ໂອ້ ເພິ່ນເວົ້າແນວນີ້ບໍ່? ໂດຍ. ຍໍຂຶ້ນກ່ອນ ແລ້ວຈັ່ງຊິຊື້ສັງກະສີມາໃສ່. ໂດຍ ເທົ່ານີ້ແຫຼະ ເບິດເທົ່ານີ້. ໂດຍ. ດີໃຈແລ້ວບັດນີ້ເນາະ. ໂດຍ. ດີໃຈ ດີໃຈ. ບັດລົມມາກໍຊິບໍ່ໄດ້ອັນກັ້ນໃຈຢ້ານເຮືອນລົ້ມເນາະ. ໂດຍ. ບໍ່ຄິດຢາກເມືອນອນເຮືອນບໍ່? ພາກັນມານອນຢູ່ນີ້. ເຮືອນຍັງບໍ່ແລ້ວ ເຮືອນຍັງບໍ່ແລ້ວ. ໂດຍ. ເຮືອນຍັງບໍ່ແລ້ວວ່າຊັ້ນ ທາງເຮືອນກໍໄດ້. ເຫັນແມ່ເຈົ້າວ່າປູໄດ້ເຄິ່ງໜຶ່ງບໍ່? ໂດຍ. ມີພີ່ນ້ອງຢູ່ສອງຄົນບໍ່? ໂດຍ. ໂດຍ ມີສອງຄົນ ມີສອງຄົນ. ພໍ່ເຈົ້າໄປໃສຫະ? ພໍ່ໄປຕັດໄມ້ ໄປຕັດໄມ້. ໂດຍ. ຕັດໄມ້ເຮັດເສົາບໍ່? ໂດຍ. ເພິ່ນໄປກັບໃຜ? ໄປກັບປູ່. ເປັນຈັ່ງໃດ ບໍ່ແມ່ນລູກແຝດບໍ່? ຫຶ? ເຈົ້າບໍ່ໄດ້ແມ່ນເປັນຝາແຝດກັນບໍ່? ບໍ່. ບໍ່. ບັດເວລາເວົ້າຄືພ້ອມກັນແທ້ ບໍ່ກໍບໍ່ພ້ອມກັນ. ເວລາເວົ້າກໍຄືວ່າເວົ້າພ້ອມກັນ. ເຂົ້າໂຮງຮຽນເພິ່ນອ່ານບໍ່ໄດ້ບັດນີ້. ເປັນແຕ່ຂຽນ ຂຽນໄດ້ ໂດຍ ແຕ່ອ່ານບໍ່ໄດ້. ໂດຍ. ຄືຊ່າງວ່າແທ້ພີ່ນ້ອງເອີຍ ບາດນີ້. ຢ່າແຕ່ດົນແລ້ວບໍ່ເຈົ້ານະ? ຢ່າປີແລ້ວນີ້ ຢ່າປີແລ້ວນີ້. ໂດຍ. ໃຜຢ່າກ່ອນລະຫວ່າງເອື້ອຍກັບນ້ອງ? ຢ່າພ້ອມກັນ. ຢ່າພ້ອມກັນ. ໂດຍ. ຄືບໍ່ລົງຄົນໜຶ່ງ ຢ່າຄົນໜຶ່ງລົງຄົນໜຶ່ງກໍຍັງໄຄ. ບັດຜູ້ບ່າວຂຽນໜັງສືມາໃສ່ ເພິ່ນບໍ່ເປັນແລ້ວບັດນີ້. ເອົາ ພີ່ນ້ອງ ເພິ່ນກໍຊິໄດ້ອັນ ເພິ່ນຊິໄດ້ເຮັດຖຽງເຮັດຫຍັງໃຫ້ໃໝ່ເພິ່ນວ່າ. ອັນນີ້ເພິ່ນເຮັດແຕ່ເຫິງບໍ່ ບ່ອນນອນອັນນີ້? ໂດຍ. ພໍ່ແມ່ພາກັນນອນນີ້. ໜາວຢູ່ບໍ່ ນອນກາງຄືນກໍໄດ້? ໜາວ. ໜາວ. ໂດຍ. ຖຽງຢູ່ໄຮ່ຢູ່ນາເດ້ພີ່ນ້ອງເອີຍ. ຢູ່ໄຮ່ຢູ່ນາ. ໃຜຊື້ນ້ຳມາໃຫ້? ຊື້ເອງ. ຊື້ເອົາມາແນວໃດ ຄືວ່າໄກບ້ານແທ້? ໝູ່ໄປຊື້ ແລ້ວກໍຝາກໃຫ້ໝູ່ຊື້ໃຫ້. ໂອ້ ຕຸກເທົ່າໃດຢູ່ພີ້ ນ້ຳກິນ? ເຫັນຕຸກເຮົາເອງກໍຕຸກໜຶ່ງ 3000. ແມ່ນບໍ່? 6000 ບໍ່? 3000 ຫຼື 6000? 6000. 6000 ເນາະ. ງານບໍ່ຈື່ຊ່ຳນ້ອງຊ່ຳເຈົ້າ. ຜູ້ເອື້ອຍຊື່ອຶ່ງ. ໂດຍ. ຜູ້ນ້ອງຊື່ຕັນ. ໂດຍ. ໂອ້ ຜູ້ຊື່ອຶ່ງກັບຊື່ຕັນພີ່ນ້ອງ. ເຮົາກໍມາຄັ້ງແລກເດ້ພີ່ນ້ອງເອີຍ. ອັນນີ້ເຫັນຫຼາຍໆຊ່ອງເພິ່ນມາຖ່າຍ ຢູ່ໄຮ່ຢູ່ນາ ຢູ່ຕາມປ່າຕາມດົງພີ່ນ້ອງເອີຍ. ຊຸມື້ນີ້ໃຜກໍມັກຢູ່ນາ. ແຕ່ເຮືອນຈາກນີ້ໄປເຮືອນນີ້ໄກບໍ່? ໄກ. ໄກ. ບັດເວລາເຈົ້າເມືອໄດ້ເຮືອນໄດ້ເຮັດໃດ? ຍ່າງເມືອ. ກໍໄດ້ເມືອຢູ່ບໍ່ເຮືອນກໍໄດ້? ໄດ້ເມືອຢູ່. 11 ປີ 10 ປີ ພໍດີຫົວປີທ້າຍປີ. ເອົາ ດີໃຈນຳເດີ. ໂດຍ. ນ້ຳກໍໄດ້ແລ້ວພີ່ນ້ອງ ຈັ່ງໃດກໍໄດ້ຖຽງໃໝ່. ບໍ່ແມ່ນຖຽງເດ້ ຊິເປັນເຮືອນໄດ້ຫົກຕົ້ນລະ. ໂດຍ. ຢ້ານບໍ່ເມືອຊ້ຳ ເຮືອນຜູ້ທີ່ເພິ່ນເຮັດໃຫ້ໃໝ່ຢູ່ນີ້ ຢູ່ນີ້ເລີຍບາດນີ້. ຈົນວ່າມັນຊິຫັກແຫຼະ. ມານອນຢູ່ຈັກປີແລ້ວ ນອນຢູ່ນານີ້? 3 ປີແລ້ວ. ພໍ່ແມ່ພາມານອນຢູ່ນີ້ກໍບໍ່ຢາກເມືອບໍ່ ເຈົ້າເຮືອນນະ? ຢາກເມືອ. ຫາກເພິ່ນບໍ່ພາເມືອ. ໂດຍ. ລ້ຽງໝູ ລ້ຽງເປັດ ລ້ຽງໄກ່ ງົວກໍມີບໍ່? ບໍ່ມີ. ບໍ່ມີ. ມີຈັກໂຕເປັດນະ? ເປັດມີຫ້າ. ໝູເດ້? ສອງ. ສອງ. ໄກ່ເດ້? ບໍ່ຈັກ ບໍ່ໄດ້ນັບ. ມີຫຼາຍຢູ່. ໂດຍ. ຢູ່ໄຮ່ຢູ່ນາ ລ້ຽງເປັດລ້ຽງໄກ່ ພີ່ນ້ອງເອີຍ ຕາມພາສາບ້ານເຮົາແບບນີ້ແຫຼະ ຄັນບໍ່ລ້ຽງກະແຮງກະເຕັກ. ມີແຕ່ຄົນນອນນາບໍ່ແຖວນີ້? ໂດຍ. ມີແຕ່ນອນນາໝົດ. ກາງຄືນມາແຊວໆແລ້ວບໍ່? ໂດຍ. ແຕ່ລະມື້ຊຸມເຈົ້າຫາກິນຫຍັງ? ກະປູ ກະປູ ຂຽດ. ກະປູຂຽດ. ໂດຍ. ມື້ນີ້ໄດ້ໄປຫາແລ້ວບໍ່? ໄປຫາແລ້ວ. ໄດ້ຫຼາຍບໍ່ມື້ນີ້? ບໍ່ ໄດ້ສອງສາມໂຕ. ອ້າວ ຄືເອົາໜ້ອຍແທ້? ມັນບໍ່ມີ ມັນບໍ່ໄດ້. ບໍ່ໄດ້ຫາແຍ່ໄຂ່ມົດບໍ່? ບໍ່ ມັນຍັງບໍ່ຕຶງ. ແຍ່ເປັນຢູ່ບໍ່ເຈົ້າອະ? ເປັນ. ເປັນ. ໂດຍ. ຫາແຍ່ໄຂ່ມົດແດງກໍເປັນລາວວ່າ. ປ້າດໂທ້ ພີ່ນ້ອງເອີຍ ເຄີຍແຍ່ຢູ່ຕິ? ໂດຍ. ໄຄຢູ່ ມັນໃກ້ປ່າເນາະ. ໃກ້ປ່າ ພີ່ນ້ອງເອີຍ ບ້ານເພິ່ນນີ້ກໍໄດ້. ແຕ່ບໍ່ທັນແນ່ນ ແຕ່ເພິ່ນບໍ່ທັນເຈາະນ້ຳໃຫ້ນີ້ ໃຊ້ນ້ຳຢູ່ໃສ? ໃຊ້ນ້ຳຢູ່ໜອງ. ໂອ້ ບັດນີ້ສະບາຍບັດນີ້. ໂດຍ. ຢາກອາບກໍສູບເລີຍເນາະ. ໂດຍ. ໃຜເຈາະນ້ຳໃຫ້? ບ່າວແກ້ວ. ບ່າວແກ້ວວ່າຊັ້ນເນາະ. ປ້າດໂທ້ ພີ່ນ້ອງເອີຍ ບໍ່ເຄີຍມາຈັກເທື່ອ ຢູ່ປ່າຢູ່ດອນ ປຸ້ວິວເຂົ້າມາເພື່ອຊິຮອດ. ເພິ່ນກໍຊ່າງໄປພົບໄປພໍ້ກັນແທ້ ເພິ່ນ ໃຜໄປພໍ້ເຈົ້າທຳອິດ? ບ່າວແກ້ວ. ບ່າວແກ້ວ. ໂດຍ. ຄົນບ້ານໃດບ່າວແກ້ວນີ້? ບ້ານກົກບົກ. ບ້ານກົກບົກ. ໂດຍ. ເຈົ້າຮູ້ຈັກເພິ່ນບໍ່? ເພິ່ນເອົາເມຍ ລາວຂາຍ ຮະ? ເລກ. ລາວເອົາເມຍຢູ່ພີ້. ຢູ່ບ້ານເຈົ້າພີ້? ລາວເອົາເມຍຢູ່ບ້ານກົກບົກນີ້. ແລ້ວເພິ່ນເລີຍຮູ້ຈັກຊຸມເຈົ້າ? ໂດຍ. ຈະພໍດອກ ມັນຢູ່ທົ່ງໄຮ່ທົ່ງນາ ລາວຮູ້ ລາວກໍເລີຍພາມາຖ່າຍ. ໂດຍ. ບ່າວແກ້ວນະ ຄົນບ້ານກົກບົກ ເມຍເພິ່ນບ້ານກົກບົກ. ໂດຍ. ໂດຍ. ບ້ານລາວຢູ່ບ້ານຈັ່ງບໍ່ຈັກ. ເນາະ ພີ່ນ້ອງເນາະ ຖາມເບິ່ງແລ້ວ ໃຜມາພໍ້ ລາວຊ່າງມາພໍ້ແທ້ຊັ້ນດອກ. ບ່າວແກ້ວ ບ່າວແກ້ວວ່າຊັ້ນ ພີ່ນ້ອງເອີຍເນາະ ຍັງບໍ່ເຄີຍເຫັນເພິ່ນເດ້ ຂ້ອຍກໍໄດ້. ອ້າວ ພີ່ນ້ອງເອີຍ ມື້ນີ້ກໍແວະມາຢ້ຽມຢາມຖາມຂ່າວ ໄວ້ມື້ໜ້າມີໂອກາດຊິແວະມາຢ້ຽມໃໝ່ ມາຫຼິ້ນນຳໃໝ່ເດີຫຼ້າເດີ. ໂດຍ. ໂດຍ. ດີໃຈນຳພີ່ນ້ອງເອີຍ ມາກໍໄດ້ຍິນຂ່າວແບບມັນມີຂ່າວດີເຂົ້າມາຫັ້ນນະ ມີຜູ້ເພິ່ນຊິມາເຮັດຖຽງໄຮ່ຖຽງນາໃຫ້ໃໝ່. ໄມ້ນີ້ເປັນເງິນເພິ່ນເບິດບໍ່ຊື້ນະ? ໂດຍ. ໂດຍ. ໂອ້ ແບບວ່າເພິ່ນໃຫ້ຜ້າມາໃຫ້ ແລ້ວເພິ່ນມາຈ່າຍເງິນໃຫ້ຊີ້ບໍ່? ໂດຍ. ຈ່າຍເງິນລະບໍ່? ຈ່າຍແລ້ວ. ໂອ້ ໂອ້ ຈ່າຍຮຽບຮ້ອຍເບິດ. ເທົ່າໃດເພິ່ນຊື້ໄມ້ອະ? ໝົດ 5 ລ້ານປາຍເພິ່ນວ່າ. ໂອ້ ເຈົ້າກໍຈື່ເນາະອີ່ຫຼ້າ. ໂດຍ. ເບິດ 5 ລ້ານປາຍວ່າຊັ້ນ. ຈ່າຍຮຽບຮ້ອຍ. ໂດຍ. ຄ່າເຊົ່າເດ້ ເພິ່ນຈ່າຍແລ້ວບໍ່? ຈ່າຍໝົດແລ້ວ. ຮຽບຮ້ອຍ. ຈ່າຍພ້ອມກັນເລີຍ. ໂດຍ. ໂອ້ ມີແຕ່ລໍມັນຂຶ້ນເດ້ ເພິ່ນຊິຊື້ຫຼັງມາໃສ່ບາດນີ້. ໂດຍ. ປູຝາ ປູແຜ່ນຂຶ້ນ ແອ້ມຝານອນບາດນີ້ເນາະ. ໂດຍ. ໂອ້ ບາດນີ້ມາ ບາດນີ້ເຮືອນລາວຂຶ້ນຕຶງເຢິງຢູ່ພີ່ນ້ອງເອີຍ ບາດນີ້ ລາວລົດດີໃຈຊ້ຳ ເວົ້າເກັ່ງຊ້ຳ ອີນາງນ້ອຍອັນນີ້. ພາກັນເວົ້າເປັນເນາະ ຊຸມເຈົ້າກໍໄດ້. ຜູ້ເອື້ອຍແຮ່ງຄັກ ມີຂີ້ແມງວັນຈັບຂີ້ສົບ. ເປັນຕາແພງຕາມ້ອຍຕາແມະ ພີ່ນ້ອງເອີຍ ແຮ່ງນ້ອຍຜູ້ຍິງ ເສຍຢ່າງດຽວບໍ່ໄດ້ໜັງສື ນ້ອງເພິ່ນກໍໄດ້. ເຈົ້າກໍຢາກໄດ້ ຢາກເປັນຢູ່ບໍ່? ໂດຍ ຢາກເປັນ. ເປັນຈັ່ງໃດເນາະ ພີ່ນ້ອງເອີຍ. ເອົ້າ ຢາກເປັນກໍ ເຈົ້າກໍໄດ້ໃຊ້ໂທລະສັບຢູ່ບໍ່? ບໍ່. ໂອ້ ວ່າໃຊ້ໂທລະສັບເລີຍ. ຜູ້ລາງຄົນເຂົາກໍເປັນ ໄດ້ໜັງສືນຳໂທລະສັບ ພີ່ນ້ອງເອີຍ. ເອົາຊັ້ນແຫຼະ ມື້ໜ້າມີໂອກາດຊິແວະມາຫຼິ້ນນຳໃໝ່ເດີຫຼ້າເດີ. ໂດຍ. ດີໃຈນຳເດີ. ໂດຍ ສະບາຍດີລະ. ສະບາຍດີ. ໂດຍ ຜູ້ບ່າຍກໍງາມໆ ພີ່ນ້ອງເອີຍເນາະ. ເມືອກ່ອນເດີຄຸນແມ່ເດີ ບັດນີ້ເດີ ດຽວມື້ໜ້າມີໂອກາດຊິແວະມາຫຼິ້ນນຳໃໝ່ເດີ. ໂດຍ ຜູ້ແມ່ເພິ່ນພີ່ນ້ອງເອີຍ ນັ່ງຍິ້ມເປີຍໆຢູ່ ຊິໄດ້ເຮືອນໃໝ່ເນາະ. ໂດຍ ໄປໄດ້ບ່າວແອນເດ້ ເຮົາກໍໄດ້. ໂດຍ ພີ່ນ້ອງເອີຍ ເບິ່ງນີ້ ເຮືອນຊານລານແປ້ນເພິ່ນ ໂອ້ໂຕ ພີ່ນ້ອງ ຄັກອີ່ຫຼີອັນນີ້ ພໍໄດ້ແຍງເດ້ນີ້ ເພິ່ນເຮັດໃໝ່ ຢ່າມ້າງເດີ ໄວ້ແຍງເດີນີ້ ວ່າມັນຊິລົງທ່າໃດ ເວລາມັນລົງນີ້ນະ ພີ່ນ້ອງເນາະ. ປ້າດ ຄັກໆໆໆ ພຸ້ນນະ. ໂອເຄເນາະ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ສາວບຸນກະແວະມາຫາທາງອີກຄອບຄົວໜຶ່ງ ພີ່ນ້ອງເອີຍ ຊຶ່ງທີ່ວ່າເພິ່ນຢູ່ໃນປ່າໃນດົງນີ້ແຫຼະ ຢູ່ໃນໄຮ່ໃນນາເພິ່ນນີ້ແຫຼະ ກໍເລີຍແວະມາຫຼິ້ນນຳເທື່ອໜຶ່ງເນາະ. ມື້ນີ້ກໍຊິຂໍຕົວອຳລາພາຈາກໄປກ່ອນພີ່ນ້ອງ. ຂອບຄຸນ FC ທຸກຄົນທີ່ເຂົ້າເບິ່ງເຂົ້າຊົມ ຄອຍຕິດຕາມ ແລະກໍໃຫ້ກຳລັງໃຈເດີພີ່ນ້ອງເດີ. ມື້ນີ້ຂໍລາໄປກ່ອນ ພໍ້ກັນໃນມື້ໜ້າ. ມື້ນີ້ສຳບາຍດີເດີ.